ການຮ່ວມມືພາກພື້ນເພື່ອສົ່ງເສີມການກວດພົບໄວ ສຳລັບເດັກນ້ອຍທີ່ເປັນພະຍາດຫົວໃຈຫຼາຍກວ່າ 4,000 ຄົນທີ່ນະຄອນປາກເຊ. ສະຖາບັນການຮ່ວມມືການພັດທະນາເສດຖະກິດລຸ່ມແມ່ນ້ຳຂອງ ໄດ້ຮ່ວມມືຢ່າງໃກ້ຊິດກັບກະຊວງສາທາລະນະສຸກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຮງໝໍຟູໄວ ສັງກັດສະຖາບັນວິທະຍາສາດການແພດຂອງຊາດຈີນ ໄດ້ຈັດກິດຈະກຳກວດຄັດກອງພະຍາດຫົວໃຈແຕ່ກຳເນີດຂະໜາດໃຫຍ່ທີ່ນະຄອນປາກເຊ ແຂວງຈຳປາສັກ ພາຍໃຕ້ກອບໂຄງການ Mekong Children's Heart Care ໂດຍໄດ້ຮັບການສະໜັບສະໜູນຈາກລັດຖະບານ ສປ ຈີນ ຜ່ານກອງທຶນ Global Development and South-South Cooperation Fund. ກິດຈະກຳກວດຄັດກອງໄດ້ຈັດຂຶ້ນໃນວັນທີ 9, ວັນທີ 10 ແລະ ວັນທີ 12 ກຸມພາ 2026 ໂດຍກວມເອົາເກົ້າໂຮງຮຽນໃນນະຄອນປາກເຊ ແລະ ໜຶ່ງໂຮງຮຽນໃນເມືອງປາກຊ່ອງ, ມີນັກຮຽນອາຍຸ 3 ຫາ 18 ປີ ຈຳນວນ 4,912 ຄົນ ໄດ້ຮັບການກວດ. ກິດຈະກຳໃນຄັ້ງນີ້ມີເປົ້າໝາຍເພື່ອສົ່ງເສີມການກວດພົບໄວ ແລະ ສົ່ງຕໍ່ທັນເວລາເພື່ອຮັບການວິນິດໄສ ແລະ ການຮັກສາຕໍ່ໄປ. ມີຜູ້ເຂົ້າຮ່ວມກິດຈະກຳຈຳນວນທັງໝົດ 61 ຄົນ, ປະກອບມີແພດ 26 ຄົນ, ອາຈານແພດຫົກຄົນຈາກ ສປປ ລາວ ແລະ ແພດ 10 ຄົນຈາກປະເທດຈີນ. ພາກສ່ວນທີ່ເຂົ້າຮ່ວມປະກອບມີ ກະຊວງສາທາລະນະສຸກ, ໂຮງໝໍຟູໄວ, ສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ, ໂຮງໝໍມະໂຫສົດ, ມະຫາວິທະຍາໄລວິທະຍາສາດສຸຂະພາບ, ພະແນກສາທາລະນະສຸກແຂວງຈຳປາສັກ, ພະແນກສຶກສາແຂວງ, ຫ້ອງການສາທາລະນະສຸກເມືອງປາກເຊ, ວິທະຍາໄລວິທະຍາສາດສຸຂະພາບຈຳປາສັກ, ໂຮງໝໍແຂວງ ແລະ ໂຮງໝໍເມືອງ 10 ແຫ່ງ. ທີມງານແພດຫຼາຍຂະແໜງການທີ່ໄດ້ນຳໃຊ້ເຄື່ອງຟັງຫົວໃຈອິດສະຫຼະ Smart Stethoscope ໃນການກວດການັກຮຽນ 4,912 ຄົນ ແລະ ນຳໃຊ້ເຄື່ອງອັນຕຣາຊາວເພື່ອບົ່ງມະຕິໃຫ້ນັກຮຽນ 359 ຄົນ ຕາມແນວທາງຄລີນິກມາດຕະຖານ. ວິທີການນຳໃຊ້ຕົ້ນທຶນຕ່ຳ ແລະ ໃຊ້ງ່າຍ ໄດ້ຊ່ວຍຂະຫຍາຍການເຂົ້າເຖິງການກວດຄັດກອງ ແລະ ບົ່ງມະຕິ ໂດຍສະເພາະພື້ນທີ່ຂາດແຄນຊັບພະຍາກອນ. ເດັກນ້ອຍທີ່ກວດພົບມີຄວາມສົງໄສ ຫຼື ຢືນຢັນວ່າເປັນ CHD ຈະຖືກສົ່ງຕໍ່ຕາມແນວທາງການແພດ ເພື່ອຮັບການບົ່ງມະຕິເພີ່ມເຕີມ ແລະ ຮັກສາຕາມຄວາມເໝາະສົມ. ນອກຈາກການບໍລິການກວດໂດຍກົງ, ກິດຈະກຳໃນຄັ້ງນີ້ເປັນເວທີສຳຄັນໃນການສ້າງສັນສັກກະຍະພາບໃຫ້ບຸກຄະລາກອນການແພດລາວ ຜ່ານການຮ່ວມມືດ້ານປະຕິບັດ ແລະ ການແລກປ່ຽນວິຊາການກັບຜູ້ຊ່ຽວຊານຈາກປະເທດຈີນ. ກິດຈະກຳຄັດກອງ ແລະ ຝຶກອົບຮົມໃນຄັ້ງນີ້ເປັນຮອບທີສອງທີ່ດຳເນີນໃນ ສປປ ລາວ ພາຍໃຕ້ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ CHG ເຊິ່ງສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຢ່າງຕໍ່ເນື່ອງຂອງ MI ແລະ ປະເທດຈີນໃນການສົ່ງເສີມສຸຂະພາບຂອງເດັກ ແລະ ການພັດທະນາທີ່ຍືນຍົງໃນພາກພື້ນແມ່ນ້ຳຂອງໃນອະນາຄົດ. ຈະມີການຈັດກິດຈະກຳແບບນີ້ຕໍ່ໄປໃນແຂວງອຸດົມໄຊ ແລະ ແຂວງວຽງຈັນ ຜ່ານໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ. ສະຖາບັນການຮ່ວມມືເພື່ອພັດທະນາເສດຖະກິດລຸ່ມແມ່ນ້ຳຂອງ ແລະ ພາກສ່ວນຄູ່ຮ່ວມມືຢືນຢັນວ່າຄວາມມຸ່ງໝັ້ນໃນການຂະຫຍາຍການເຂົ້າເຖິງການກວດຄັດກອງ, ການສົ່ງຕໍ່ການຮັກສາ ແລະ ການພັດທະນາສັກກະຍະພາບ ເພື່ອໃຫ້ເດັກນ້ອຍໃນ ສປປ ລາວ ໄດ້ເຕີບໃຫຍ່ຢ່າງແຂງແຮງ ແລະ ມີຊີວິດທີ່ດີ.